ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີ ຕາມຊື້ຄູນເງິນ ງັບ ໂອເຄ ຈັດຊື້ຂຶ້ນໄປແລ້ວ ອໍເດີນີ້ ມາ ຄືງາມແທ້ ງາມຈັ່ງຊີ້ນີ້ ວິນເລີຍທຸກຄົນເນາະ ວິນຕັ້ງແຕ່ 10 ວິເລີຍ ໂອ້ໂຫ ໂອ້ໂຫ ທຸກຄົນ ມັນຄືຍາວແທ້ ອໍເດີນີ້ ເຮີ້ຍໆໆໆ ລົງມາໄດ້ນີ້ກໍປິດມີດຕິ້ງ ເອົ້າ ປາດໂທ້ ໂອ້ ອັດໜ້າຈໍໄວ້ຢ່າງດີທຸກຄົນ ບັນທຶກວິດີໂອໄວ້ຊິລົງສະຕໍຣີ ປາດໂທ້ ບໍ່ຢາກເຊື່ອວ່າເດີນີ້ ໂອ້ ຈິງໆ ມາເບິ່ງຂ້ອຍເທຣດເປັນກໍລະນີສຶກສາເດີ ໃຜທີ່ມີງົບເນາະ ມີເງິນທີ່ວ່າຢາກທີ່ຈະເທຣດຕາມ ຕາມໄດ້ສ່ວນໄດ້ທຸກຄົນເນາະ ແຕ່ວ່າຕ້ອງວິເຄາະໄປນຳກັນເດີເນາະ ອັນນີ້ກະທຸກຄົນຕ້ອງຕັດສິນໃຈເນາະ ເງິນຂອງທຸກຄົນ ທຸກຄົນກະວິເຄາະໄປນຳກັນທຸກຄົນເນາະ ຊິຕາມຂ້ອຍກະຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດ້ເນາະ ເວລາເຮົາເສຍເຮົາກະບໍ່ໂທດກັນເນາະ ມາ ໂອເຄ ເປັນຈັ່ງໃດກະດຽວເຮົາມາເລີ່ມເລີຍເນາະ ຢູ່ໃນກຣາຟຂອງດອດຄອຍເດີທຸກຄົນເດີເນາະ ສ່ວນຫຼາຍແມ່ນຂ້ອຍຈະເທຣດກຣາຟຂອງອີເທີຣຽມ BTC ໄປເນາະ ດອດຄອຍກະບໍ່ຄ່ອຍປານໃດເນາະ ແຕ່ມາເບິ່ງນຳກັນວ່າດອດຄອຍມື້ນີ້ຈະເປັນຈັ່ງໃດເນາະ ໂອເຄ ມາທຸກຄົນເນາະ ສຳລັບມື້ນີ້ເດີ ດຽວຂ້ອຍຈະເທຣດກຣາຟຂອງອີເທີຣຽມເນາະ ໂອ້ ອໍເດີນີ້ລົງມາເປັນສາມແທ່ງທຽນ ພັກໂຕຂຶ້ນໄປເນາະ ໂອເຄເນາະ ມາ ໂອເຄເນາະທຸກຄົນເນາະ ມາ ດຽວເຮົາມາເບິ່ງນຳກັນ ເຮົາມາເບິ່ງນຳກັນເນາະ ໂອເຄ ຕາມທີ່ເບິ່ງທຸກຄົນເນາະ ຫຼັງຈາກທີ່ກຣາຟມັນເປັນລັກສະນະໄຊເວມາຊ່ວງນີ້ເນາະ ແລ້ວກະລົງມາແຮງເນາະ ລົງມາວູບໜຶ່ງແລ້ວກະກັບຂຶ້ນມາ ແລະ ສອງເສັ້ນໂຕນີ້ເດີ ສອງເສັ້ນໂຕນີ້ມັນກຳລັງຕັດກັນມາຍຸມມາຍີຈັ່ງຊີ້ນີ້ ມີໂອກາດທີ່ຈະເປັນໄປຕາມເນັດວອລຸມໄດ້ທຸກຄົນເນາະ ສຳລັບຕົ້ນທຶນໃນຮອບນີ້ເດີທຸກຄົນເດີ ຂ້ອຍເອົາງົບມາ 500 ຫຼຽນເດີເນາະ ແນ່ນອນເນາະ ຂ້ອຍຈະເກັບເອົາປະມານ 10 ຫາ 20 ປະມານ 50 ຫຼຽນ ຫຼືວ່າຫາ 100 ຫຼຽນໃນຮອບນີ້ເນາະ ມາ ດຽວມາເບິ່ງນຳກັນ ຖ້າວ່າ ສະບາຍດີ ຈານເກົາ ສະບາຍດີ ສະບາຍດີ ມາ ຈານເກົາຫຼີມີກຳໄລບໍ່? ມື້ນີ້ນີ້ໜ້ອຍດຽວ ກຳໄລໜ້ອຍດຽວ ເພາະວ່າຂ້ອຍບໍ່ມີເວລາເຂົ້າໄປເທຣດເດ້ເນາະ ບໍ່ມີເວລາເຂົ້າໄປເທຣດເນາະ ບໍ່ເປັນຫຍັງເນາະ ເຮົາບໍ່ວ່າງເນາະ ເຮົາເຮັດຫຍັງກະບໍ່ຟ້າວເທຣດກະໄດ້ເນາະ ຊ່ວງເດິກໆຈັ່ງເຂົ້າໄປເທຣດກະໄດ້ນະ ຊ່ວງເຊົ້າຊ່ວງແລງນີ້ບໍ່ຄ່ອຍມີເວລາປານໃດເນາະ ມາ ໂອເຄ ທຸກຄົນເນາະ ຕອນນີ້ຢູ່ໃນກຣາຟຂອງດອດຄອຍເນາະ ມາ ທຸກຄົນ ດຽວມາເລີ່ມເລີຍ ສຳລັບການບໍລິຫານທຶນນະທຸກຄົນເດີ ຕົ້ນທຶນ 500 ຫຼຽນນີ້ ຢ່າງໜ້ອຍຂ້ອຍຕ້ອງຄູນໃຫ້ໄດ້ປະມານຫ້າໄມ້ເນາະ ຄູນໃຫ້ໄດ້ປະມານຫ້າໄມ້ເນາະ ຂ້ອຍຈະໄປໄມ້ລະ 20 ຫຼຽນເນາະ ຖ້າວ່າເສຍແລ້ວຈະຄູນເປັນ 40 ເສຍແລ້ວຄູນເປັນ 80 160 ເນາະ 320 ປະມານນັ້ນທຸກຄົນເນາະ ຖ້າວ່າບໍ່ພາດເກີນຫ້າໄມ້ນີ້ ຂ້ອຍເທຣດເປັນຊົ່ວໂມງກະມີກຳໄລ ເທຣດໝົດມື້ກະມີກຳໄລ ຖ້າວ່າເຮົາບໍ່ພາດເກີນຫ້າໄມ້ ອາດຈະພາດໄມ້ໜຶ່ງວິນ ພາດສອງວິນ ຫຼືວ່າພາດສາມໄມ້ຕິດວິນ ພາດສີ່ໄມ້ວິນ ໄມ້ທີຫ້າ ສະແດງວ່າມີກຳໄລ ຖ້າສົມມຸດວ່າພາດໄປຫ້າໄມ້ຕິດນີ້ ໂອ້ ລຽບຮ້ອຍເນາະ ມາ ໂອ້ ກຣາຟກະຢາກສະວິງແຮງໜ້ອຍໜຶ່ງເດີທຸກຄົນເດີ ກຣາຟຂອງດອດຄອຍເດີ ມາ ທຸກຄົນກະມາເບິ່ງຂ້ອຍເທຣດກ່ອນເນາະ ເປັນກໍລະນີສຶກສາເນາະ ໃຜທີ່ຍັງບໍ່ມີງົບກະເອົາເງິນເດໂມອອກມາຝຶກເທຣດນຳກັນໄດ້ ຫຼັກໆ ທຸກຄົນເນາະ ເງິນເດໂມນີ້ເຮົາຕ້ອງປັບໃຫ້ມັນສົມກັບເງິນຈິງເດີເນາະ ຢາກເຕີມເຂົ້າມາ 100 ຫຼຽນ ເຮົາກະປັບໃຫ້ເງິນເດໂມເຫຼືອ 100 ເນາະ ມັນຈະຮູ້ຈັກວິທີການເດີນເງິນເດ້ ໂອເຄ ອໍເດີນີ້ຕາມຊື້ເດີທຸກຄົນເດີ ມາ ສາເຫດທີ່ວ່າກົດຊື້ເນາະ ລອງຕາມເນັດວອລຸມໄປ ອໍເດີນີ້ເນັດວອລຸມຊີ້ລົງມາເນາະ ເຫັນບໍ່ ເສັ້ນສີຟ້າໆນີ້ເນາະ ເສັ້ນມັນຊີ້ລົງມາ ເຮົາຈະກົດຊື້ຂຶ້ນໄປເລີຍ ອ້າວ ຈັ່ງໃດລູກ ມັນຄືລົງມາຍາວແທ້ລະບາດນີ້ ຈານເກົາຫຼີ ມັນຫຼອກອາຈານ ໂອ້ ຈັ່ງວ່າຫັ້ນແຫຼະເນາະ ຖ້າວ່າມັນເປັນຊົງໄຊເວຢູ່ ຄືຄິດວ່າມີໂອກາດສະຫຼັບຂຶ້ນໄປໄດ້ ແຕ່ວ່າ ໂອ້ໂຫ ລົງມາແດງຍາວແທ້ວະ ປາໂທ້ ບໍ່ແມ່ນລະຕິນີ້ ໂອ້ ໜ້າຈະບໍ່ເຂົ້າຕາມເທັກນິກຂອງເຮົາໝາຍນີ້ ໂອເຄ ບໍ່ເປັນຫຍັງ ອໍເດີແລກພາດໄປແບບງາມໆ ໂອ້ໂຫ ປາໂທ້ ມາ ແທ່ງທຽນງາມໆແບບນີ້ແຫຼະເນາະ ແທ່ງທຽນງາມໆໃຫ້ເລີຍເນາະ ໂອເຄ ແທ່ງທຽນງາມໆແບບນີ້ເນາະ ໂອເຄ ຄູນເງິນເລີຍ ຖ້າວ່າອໍເດີນີ້ບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງ ຕາມຊື້ເລີຍ ມາ ຕາມຊື້ເລີຍ ຕາມທີ່ຜ່ານມາ ທຸກຄົນເນາະ ຍ້ອນຫຼັງທີ່ຜ່ານມາ ລົງມາສາມແທ່ງທຽນແດງ ພັກໂຕຂຶ້ນໄປຂຽວ. ມາ ອໍເດີນີ້ ບໍ່ມີຫຍັງຜິດພາດ ໝັ້ນໃຈເລີຍທຸກຄົນເນາະ. ເອົາ ໃສ່ເຕັມຄໍເລີຍ ອໍເດີນີ້ ມາ ຈັ່ງໃດມັນກໍຕ້ອງພັກໂຕຂຽວໃຫ້ເຮົາໄດ້. ມາລຸ້ນມານຳກັນທຸກຄົນເນາະ ຂຶ້ນໄປຍາວໆໃຫ້ອຸ່ນໃຈລູກ ອໍເດີນີ້ ງາມໆ. ເອົາ ຈັ່ງໃດ ຂຶ້ນໄປ ໂອ້ ຍັງລົງມາສະເໝີຢູ່ ຢ່າເຮັດຈັ່ງຊັ້ນ ໂອ້ຍ ໂອ້ຍ ບໍ່ໄດ້ຕິທຸກຄົນເນາະ ປ້າ ລົງມາເສີຍ. ໂອ້ ບໍ່ໝານເວີຍ. ໂອ້ ເຈັບຄໍແດ່ໜ້ອຍໜຶ່ງທຸກຄົນເນາະ. ປ້າໂທ້ ຄິດວ່າຊິພັກໂຕໄດ້ ແຕ່ສຸດທ້າຍຍັງລົງມາເສີຍທຸກຄົນເນາະ. ບໍ່ມີຜູ້ສາວຂຶ້ນມີດຕິ້ງນຳເຕ້ ຈານເກົາຫຼີ. ຈັ່ງວ່າຫັ້ນແຫຼະ ໂອ້ໂຫ. ໂອເຄ ອໍເດີນີ້ຜ່ານກ່ອນເດີ ຜ່ານກ່ອນ ປຶບ ລໍຖ້າຈັງຫວະໜ້ອຍໜຶ່ງເນາະ. ພາດໄປສອງໄມ້ລະ ບໍ່ມີຫຍັງ. ໂທ້ ຄິດວ່າຊິຂຶ້ນໄປພັກໂຕຂຽວໄດ້ ອໍເດີນີ້ມັນມາພັກໂຕແທ່ງທຽນໜີເນາະທຸກຄົນເນາະ. ມາ ດຽວມາລຸ້ນມານຳກັນ. ມັນເລີ່ມປັບໂຕເປັນເທຣນແລ້ວເນາະ. ຖາມວ່າເນັດວອລຸມໃຊ້ໄດ້ຜົນບໍ່? ບໍ່ຄ່ອຍປານໃດແລ້ວເດີທຸກຄົນເດີເນາະ ບໍ່ຄ່ອຍປານໃດແລ້ວເນາະ. ເພາະວ່າຫຍັງ? ຖ້າວ່າມັນເປັນແທ່ງທຽນສະຫຼັບເນາະ ອິນດິເຄເຕີໂຕນີ້ມັນຈະໃຊ້ໄດ້ຜົນ. ແຕ່ວ່າໂຕນີ້ນີ້ ເຫັນບໍ່? ມັນເລີ່ມປັບໂຕເປັນເທຣນລົງມາເນາະ. ແທ່ງນີ້ອາດຈະເປັນແທ່ງພັກໂຕເນາະ ແທ່ງພັກໂຕແລ້ວກໍລົງມາຕໍ່. ແຕ່ຕາມທີ່ເບິ່ງນີ້ກໍໄດ້ຜົນຢູ່ເນາະ ເສັ້ນມັນຊີ້ຂຶ້ນ ເຫັນບໍ່? ປຶບ ເຮົາກົດຂາຍລົງມາ. ໂອເຄ ມາ ອໍເດີນີ້ທຸກຄົນເນາະ ໜຶ່ງ ສອງ ສາມ ສອງ ສາມ ໂອເຄ ມາ ກາບຂອງດອດຄອຍເດີ ສຳລັບທີມງານທີ່ເຂົ້າມາໃໝ່ເນາະ. ດຽວມາເບິ່ງແທ່ງນີ້ນຳກັນທຸກຄົນເນາະ. ຖ້າມັນລົງມາແດງນີ້ ເຮົາກຽມຊື້ເລີຍ. ຈັ່ງໃດລູກ ລົງມາບໍ່? ຈັ່ງໃດ? ໂອເຄ ຊື້ເລີຍ ອໍເດີນີ້. ເອົ້າ ໂອ້ ທຸກຄົນເນາະ ບໍ່ໄດ້ຕິ ຫຼັງຈາກທີ່ລົງມາແດງແລ້ວ ດີດຂຶ້ນໄປຂຽວ. ໂອ້ ຈັ່ງວ່າລະເດີ ບາດນີ້ລະ. ມາ ໄມ້ທີສາມມາໄດ້ທຸກຄົນເນາະ ຄູນເງິນໄມ້ທີສາມມາໄດ້ເນາະ. ຈັ່ງໃດລູກ ຂຶ້ນໄປໄດ້ ອໍເດີນີ້. ໂອ້ ມັນຄືຂີ້ຮ້າຍແທ້ວະ ດີດປຶດພັດປຶດພັດ ເປັນແທ່ງທຽນທີ່ນ້ອຍຈັ່ງຊີ້. ຂຽວລູກ ຂຽວ ຂຽວ ກັບຂຶ້ນໄປ 1 ວິສຸດທ້າຍ ປຶບ ໂອເຄ ມັນຢາກເກີນຫັ້ນນະ ເກືອບຫຼັບ ແຕ່ກັບມາໄດ້. ຄັນຫຼັບຢູ່ຈານ ຄັນຫຼັບນີ້ກະໄປນອນເທົ່ານັ້ນແຫຼະ ຄັນວ່າຫຼັບນີ້ກະ ມາ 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 ໄປກັນຕໍ່ ໄປກັນຕໍ່ ປັບເງິນເນາະ. ອ້າວ ມາ ລົງມາຍາວໆ ຖ້າວ່າມັນລົງມາຈ້ຳເດີ ໂອເຄ ລົງມາຈ້ຳຈັ່ງຊີ້ນີ້ ເຮົາກຽມຊື້ເລີຍເນາະ. ໂອ້ໂຫ ທະລຸເລີຍ ຊື້ ເອົ້າ ຈັດຊື້ຂຶ້ນໄປ. ຖ້າລົງມາແຮງຈັ່ງຊີ້ເດີເນາະ ມັນມີໂອກາດທີ່ຈະສະຫຼັບໄປຂຽວໄດ້. ລົງມາແຮງນີ້ມີໂອກາດສະຫຼັບຂຶ້ນໄປຂຽວໄດ້ ເພາະວ່າແທ່ງທຽນມັນລົງມາຍາວເກີນຫັ້ນນະ. ໂອ້ ໂອ້ ມັນຄືລົງມາແຮງແທ້ວະ. ໂອ້ ສົງໄສບິດຄອຍລົງລະຕິ ປ້າໂທ້ທຸກຄົນ. ໂອ້ ບິດຄອຍລົງ ໄປຜິດສູດຕິຈານ ຜິດສູດ ຜິດສູດຈານ. ໂອ້ ໂອ້ໂຫ ແຮງລົງມາຕື່ມ ປ້າໂທ້ ໂທ້ ໂທ້ ມັນກໍລົງມາຍາວໂພດ. ໂອ້ໂຫ ໂອເຄ ທຸກຄົນເນາະ ສະແດງວ່າບໍ່ສະຫຼັບເນາະ ເຫັນບໍ່? ໂອ້ ແນວໂນ້ມຍັງເປັນຂາລົງເນາະ ສາຍສວນເທຣນ. ເອົາ ສະແດງວ່າລົງມາຕໍ່ໄດ້ເນາະ. ໂອ້ ແຕກຕ່າງທຸກຄົນເນາະ ຖ້າວ່າເປັນບິດຄອຍນີ້ລົງມາຍາວໆນີ້ ມັນຈະສະຫຼັບຂຶ້ນໄປໄດ້ເນາະ ເຫັນບໍ່? ນີ້ ແຕ່ວ່າໂຕນີ້ດອດຄອຍ ເອົາ ຄູນເງິນ ອໍເດີນີ້ທຸກຄົນເນາະ ຕາມຂາຍເດີ ຂາຍ ຕາມຂາຍເລີຍ ອໍເດີນີ້. ຈານຄືໄປຕາມສີມັນວ່າ ຈານສີຕາມສີນະ ຄັກນະ ຕາມສີວະ ຕາມທີ່ເບິ່ງນີ້ຍັງ ຕາມສີເບິ່ງຈານ ແມ່ນວະ? ຈັດໄປ ມາ ດຽວມາເບິ່ງກ່ອນ ລອງຕາມເນັດວອລຸມເບິ່ງ ອໍເດີນີ້ເນາະ ເສັ້ນເນັດວອລຸມຊີ້ຂຶ້ນ ແຖມອິນດິເຄເຕີໂຕນີ້ກໍຍັງຊີ້ລົງເນາະ ມັນອາດຈະພັກໂຕແລ້ວກໍລົງມາຕໍ່ເນາະ. ຢ່າຂຶ້ນໄດ໋ລູກ ຢ່າຂຶ້ນໄດ໋ ເອົ້າ ອອກແລ້ວຈານ ສີຕາມສີ ອອກຕາມສີ ຕາມເລ່ນເລີຍຈານ. ໂອເຄ ຍັງໄດ້ຢູ່ເນາະ ຍັງໄດ້ຢູ່. ໂທ້ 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 ຢາກສະວິງໜ້ອຍໜຶ່ງເດີທຸກຄົນເດີເນາະ ຕາມທີ່ທຸກຄົນເຫັນເນາະ. ມາ ກາບດອດຄອຍເນາະ ມັນເປັນຫຼຽນນ້ອຍທຸກຄົນເນາະ ອີ່ຫຍັງກະເກີດຂຶ້ນໄດ້ເນາະ ຫຼັກໆເຮົາຕ້ອງບໍລິຫານທຶນດີໆເນາະ. ໂອເຄ ມາ ຈັດໄປ ເດີນເງິນໃຫ້ເປັນລະບຽບເນາະ. ອໍເດີນີ້ທຸກຄົນ ຖ້າວ່າມັນເປັນຂຽວຈັ່ງຊີ້ ເຮົາຂາຍອີກບາດໜຶ່ງ. ລອງຕາມເນັດວອລຸມໄປກ່ອນເນາະ. ອຸ້ຍ ອຸ້ຍ ໂອ້ ລົງມາແທງເສີຍທຸກຄົນເນາະ. ປາດໂທ້ ໂທ້ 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 ອໍເດີນີ້ ໂອ້ ລົງມາແດງເສີຍໄດ໋ທຸກຄົນເນາະ. ມາ ດຽວມາເບິ່ງນຳກັນວ່າມັນຈະລົງມາຕໍ່ໄດ້ບໍ່ເນາະ. ຫຼັງຈາກທີ່ເຮົາກົດອອກອໍເດີໄປແລ້ວເນາະ ມັນມີການປ່ຽນແປງທຸກຄົນເນາະ. ໂອ້ ອັນຕະລາຍເວີຍ ຖ້າວ່າແຮງຂາຍບໍ່ຫຼາຍແທ້ໆນີ້ເນາະ. ລົງມາລູກ ລົງມາໄດ້ອໍເດີນີ້ ຈັ່ງໃດກໍລົງມາ. ອ້າວ ກັບຂຶ້ນໄປເສີຍ. ໂອ້ ເສຍດາຍທຸກຄົນເນາະ ຖ້າວ່າມັນລົງມາແດງໄວນີ້ ຂ້ອຍຈະຕາມຊື້ແລ້ວເນາະ ເພາະວ່າເນັດວອລຸມກໍຊິລົງມາແລ້ວເນາະ. ໂອເຄ ບໍ່ມີຫຍັງ ມາ ເລີ່ມແລ້ວເນາະ ເສັ້ນໂຕນີ້ເລີ່ມຫ່າງອອກຈາກກັນລະ. ມັນຈະກັບຂຶ້ນໄປນີ້ ມັນຈະກັບຂຶ້ນໄປນີ້ ໂອເຄ ປັບເງິນເດີ ອໍເດີນີ້ເນາະ. ໂອເຄ ຕາມຂາຍເດີ ອໍເດີນີ້ຈັດຂາຍລົງມາກ່ອນ. ແນວໂນ້ມຍັງເປັນຂາລົງຢູ່ເນາະ. ມາ ອາດຈະເປັນແທ່ງທຽນຄູ່ກໍເປັນໄປໄດ້ເນາະ. ມາ ດຽວມາເບິ່ງນຳກັນ. ເປັນແນວໂນ້ມຂາລົງຢູ່. ມາ ດຽວເຮົາມາລຸ້ນ. ເອີຍ ລົງມາຍາວໆລູກ ລົງມາຍາວໆ. ອາດຈະເວົ້າສຽງບໍ່ດັງແດ່ເດີທຸກຄົນເດີເນາະ ເພາະເອງກະເຈັບຄໍຢູ່ຊ່ວງນີ້ ເປັນຫວັດເປັນໄອ ບໍ່ຄ່ອຍສະບາຍປານໃດ. ມາ ອໍເດີນີ້ ຈັ່ງໃດກະວິນງາມໆ. ໂອ້ ມີຄົນເປີດກ່ອງອີກເນາະ ຍອດເລີຍ. ໂອເຄ ວິນງາມໆ. ໄປກັນຕໍ່ທຸກຄົນເນາະ ກຳໄລ 52 ຫຼຽນແລ້ວເນາະ ຕົ້ນທຶນ 500 ຫຼຽນ. ລຸ້ນໃຫຍ່ ລຸ້ນໃຫຍ່ຄັບ ລຸ້ນໃຫຍ່ເປີດກ່ອງ ລຸ້ນໃຫຍ່ເປີດກ່ອງຫວາ. ເອີ ກະລໍຜູ້ດຽວແລ້ວແຫຼະ ເປີດກ່ອງຜູ້ດຽວເນາະ. ມາ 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 ໄປກັນຕໍ່. ໂອເຄ ປັບເງິນທຸກຄົນເນາະ ປັບເງິນ. ອໍເດີນີ້ທຸກຄົນເນາະ ຕາມແນວໂນ້ມໄປກ່ອນເນາະ ຕາມຂາຍເລີຍ. ມາ ຖ້າແທ່ງທຽນນີ້ເປັນຂຽວເນາະ ອາດຈະພັກໂຕລົງມາຕໍ່ອີກໄດ້. ອຸ້ຍ ຄືດີດຂຶ້ນໄປແຮງແທ້ລູກ. ໂອ້ ເຫັນວ່າກໍໄດ້ ປາໂທ້ ໂທ້ ໂທ້ ຂຶ້ນໄປຍາວແທ້ ເຫັນວ່າກໍໄດ້. ມາ ດຽວມາລຸ້ນເບິ່ງນຳກັນວ່າມັນຊິລົງມາໄດ້ບໍ່. ເອີ ເທລົງມາລູກ ເທລົງມາ ເທລົງມາ. ຈັ່ງໃດ ລົງມາໄດ້ນະ ອໍເດີນີ້. ເອີ ຈັ່ງໃດ ໂອ້ ສາມ ສອງ ເອົ້າ ໂອ້ ບໍ່ໜ້ານັບເລີຍເນາະທຸກຄົນເນາະ. ລຽບຮ້ອຍ 2 ວິສຸດທ້າຍ ກັບໂຕຂຶ້ນໄປ. ໂອ້ຍ ບໍ່ໜ້ານັບເລີຍ ລາວອຸດສ່າລົງມາເນາະ. ປັບເງິນເນາະ ຊ່ວງນີ້ນີ້ ອາດຈະສາຍຄູນເງິນເນາະທຸກຄົນເນາະ ສາຍຄູນເງິນແດ່. ເອ ເພາະວ່າຊ່ວງ 8 ໂມງນີ້ກະບໍ່ຄ່ອຍປານໃດເນາະ ກັບ ໂອ້ ໂອເຄ ຕາມຂາຍອີກ. ໂອເຄ ອໍເດີນີ້ສວນເນັດວອລຸມໄປເລີຍ ຕາມຂາຍເນາະ. ຖ້າວ່າແທ່ງທຽນແດງມັນຍັງຕິດກັບເສັ້ນໂຕນີ້ເດີທຸກຄົນເດີເນາະ ມີໂອກາດລົງມາຕໍ່ໄດ້ເນາະ. ມາ ທຸກຄົນມາເບິ່ງຕອນທ້າຍເດີເນາະ ເພາະວ່າມັນຍັງເປັນແນວໂນ້ມຂາລົງຈັ່ງຊີ້ເດີເນາະ ມີໂອກາດລົງມາໄດ້ເນາະ. ດຽວມາລຸ້ນໄວ້ນຳກັນເນາະ ອີ່ຫຍັງກໍເກີດຂຶ້ນໄດ້ທຸກຄົນເນາະ. ຂຶ້ນແບບພອດຊິງເບິ່ງຈ້າ ພອດຊິງຫວາ ບໍ່ຄ່ອຍມັກປານໃດນະ ພອດຊິງ. ຖ້າວ່າເຮົາບໍ່ພາດ ຖ້າວ່າເຮົາບໍ່ວິນສອງສາມໃຫ້ຕິດນີ້ ເອີຍ ຈັ່ງໃດລູກ ປຶບ ໂອ້ ບໍ່ລົງ ເປັນແທ່ງທຽນສະຫຼັບ. ສຳລັບພອດຊິງນີ້ແນ່ນອນເນາະ ເຮົາຕ້ອງວິນອັດຕາຊະນະສູງໆແດ່ ເຮົາຈັ່ງເຮັດໄດ້ເນາະ. ພາດວິນ ພາດວິນນີ້ບໍ່ໄດ້ນະ. ໂອ້ ທຸກຄົນເນາະ ໂອ້ ອໍເດີນີ້ບໍ່ລົງມາເສີຍ. ໜຶ່ງ ສອງ ໂອເຄ ຜ່ານກ່ອນເດີທຸກຄົນເດີ ລໍຖ້າແປັບໜຶ່ງ. ມັກຂາຍຢູ່ເນາະ ອໍເດີນີ້ ແຕ່ວ່າ ເຮີ້ຍ ລໍຖ້າອີກແປັບໜຶ່ງ ລໍຖ້າອີກແປັບໜຶ່ງ ມັນກຳລັງສະຫຼັບກັນຢູ່ເນາະ ເພາະວ່າສວນເນັດວອລຸມໄປ. ໂອ້ ລົງມາຕໍ່ບໍ່ ອໍເດີນີ້. ໃຈເຢັນໆ ໃຈເຢັນໆເນາະ ໂຊນນີ້ ໂຊນກະຕິດກັບເສັ້ນໂຕນີ້ຕ້ອງໃຈເຢັນໆໜ້ອຍໜຶ່ງ. ມາ ປັບເງິນໄວ້ລໍ ປັບເງິນໄວ້ລໍ. ໂອເຄ ເຫັນບໍ່ ເປັນສະຫຼັບຄືທີ່ຂ້ອຍເວົ້າເລີຍ ເປະເລີຍເນາະ ຕາມເນັດວອລຸມໄປ. ໂອ້ ງາມໆເນາະ ສະແດງວ່າເນັດວອລຸມເລີ່ມໄດ້ຜົນແລ້ວເດີທຸກຄົນເດີເນາະ. ສັງເກດເຫັນເນາະ ຖ້າວ່າໂຊມັນເປັນແທ່ງທຽນສະຫຼັບຈັ່ງຊີ້ນີ້ ມີໂອກາດເນາະ ມີໂອກາດທີ່ຈະໄດ້ຜົນເນາະ. ຂຽວມາ ໜຶ່ງ ສອງ ສາມ ໂອເຄ ຖ້າວ່າມັນເປັນແທ່ງທຽນແດງມາແລ້ວເນາະ ຄົບມາແລ້ວທຸກຄົນ ຕາມສູດຈັ່ງຊີ້ເດີ. ໂອເຄ ອໍເດີນີ້ຈັດຂາຍເລີຍ ຂາຍເນາະ. ສວນເລີຍ ເນັດວອລຸ່ມສວນເລີຍ. ອໍເດີນີ້ມັນສະຫຼັບມາຮອດສາມແລ້ວເນາະ ອໍເດີນີ້ຕ້ອງລົງມາແດງໄດ້ທຸກຄົນເນາະ ອໍເດີນີ້ຕ້ອງລົງມາແດງໄດ້. ຢ່າຟ້າວຕື່ນເນາະ ອໍເດີນີ້ ມາ ປົກກະຕິແລ້ວມັນບໍ່ເຄີຍສະຫຼັບມາຮອດສີ່ຈັກເທື່ອເນາະ ມັນຕ້ອງເປັນແດງລົງມາຈັ່ງຊີ້ແຫຼະ ເປັນສອງແດງຈັ່ງຊີ້ແຫຼະເນາະ. ທຸກຄົນມາເບິ່ງນະ ມາ ອໍເດີນີ້ຈັ່ງໃດລູກ ລົງມາໄດ້ ເຊື່ອໝັ້ນວ່າມັນຈະລົງມາເນາະ ສູງສຸດກໍປະມານນີ້ແຫຼະ ລົງມາຈຳແທ່ງທຽນຕົວນີ້ແຫຼະ. ໂອເຄ 5 ວິສຸດທ້າຍແລ້ວ ລົງມາລູກ ຢ່າ ນີ້ເຫັນບໍ່ ມັນຢາກເກີນຫັ້ນນະ ເອີຍ ເຫັນບໍ່ທຸກຄົນເນາະ ລົງມາໄດ້ເສີຍ. ນີ້ແຫຼະເນາະ ເຕັກນິກມັນຢາກຕຶງຫັ້ນນະ. ໄປກັນຕໍ່ທຸກຄົນເນາະ ບໍລິຫານທຶນດີໆເດີ ເຫັນບໍ່ ພາດວິນ ພາດວິນນີ້ແຫຼະເນາະ. ຕົວນີ້ຄ່ອຍໆເກັບເອົາເນາະ. ມາ ກາບດອດຄອຍທຸກຄົນເນາະ ມັນເປັນຫຼຽນນ້ອຍເດີເນາະ. ໂອເຄ ປັບເງິນ ອໍເດີນີ້ທຸກຄົນ ຂາຍອີກບາດໜຶ່ງເດີ ຂາຍອີກບາດໜຶ່ງ ຂາຍ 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 ຂາຍ. ມາລຸ້ນເບິ່ງນຳກັນເນາະ ວ່າມັນຊິລົງມາໄດ້ບໍ່ ເພາະວ່າຍັງບໍ່ຈຳເນາະ. ຖ້າມັນລົງມາຈຳຕົວນີ້ແລ້ວ ເຮົາຈັ່ງຕາມຊື້ເນາະ. ຕົວນີ້ມັນຍັງລົງມາບໍ່ຈຳ ຖ້າວ່າແທ່ງທຽນນີ້ເປັນຂຽວເດີ ມັນພັກໂຕແລ້ວມັນມີໂອກາດລົງມາຕໍ່ເນາະ ມີໂອກາດລົງມາຕໍ່. ເສັ້ນຕົວນີ້ຍັງບໍ່ຕັດຂຶ້ນທຸກຄົນເນາະ ສອງເສັ້ນຕົວນີ້ຍັງບໍ່ຕັດກັນຂຶ້ນເທື່ອ ມີໂອກາດລົງມາຕໍ່ໄດ້ຢູ່. ລົງມາລູກ ລົງມາ ທະລຸລົງມາ ທະລຸລົງມາລູກ ລົງມາຕິ. ເຫັນບໍ່ ລາຍມັນ ໂອ້ໂຫ ທຸກຄົນເນາະ ວິນເສີຍ ມັນຢາກເກີນນະ. ໄປກັນຕໍ່ ໄປກັນຕໍ່. ເຈັບຄໍແດ່ທຸກຄົນເນາະ ເຈັບຄໍແດ່ຊ່ວງນີ້. ມາ ປັບເງິນ ເດີນີ້ ມາ ມາ ມາລຸ້ນເບິ່ງນຳກັນເດີທຸກຄົນເດີເນາະ. ອໍເດີນີ້ຖ້າວ່າມັນເປັນແບບນີ້ເດີ ໂອເຄ ຊື້ເດີ. ອໍເດີນີ້ຈັດຊື້ລະບາດນີ້ເນາະ. ນິ່ງກິບເລີຍນະ ລອງເບິ່ງດູ ເພາະວ່າເສັ້ນຕົວນີ້ນີ້ເລີ່ມແລ້ວເນາະ ເລີ່ມມີໂອກາດປັບໂຕຂຶ້ນໄປ. ຖ້າເປັນໄປໄດ້ນີ້ກະບໍ່ອອກຊະເນາະ ບໍ່ອອກຊ້ຳ. ແທ່ງທຽນມັນບໍ່ມີເນື້ອທຽນຊ້ຳທຸກຄົນເນາະ ມັນເປັນແທ່ງທຽນໂດຈິຈັ່ງຊີ້ດອກ. ເຮົາກະລໍເນາະ ໃຈເຢັນໆກໍໄດ້ເນາະ ແຕ່ວ່າເຮົາກະເອົາກຳໄລໄປເນາະ ເຮົາມີກຳໄລແລ້ວ ເດີນກຳໄລໄປເບົາໆ. ປາດໂທ້ ມັນຄືນິ່ງແທ້. ຂຶ້ນໄດ້ ອໍເດີນີ້ 1 ວິສຸດທ້າຍ ຂຽວຕ້ອງມາແລ້ວລະ. ອ້າວ ໂອ້ຍ ລົງມາເດ້. ເຫັນບໍ່ທຸກຄົນເນາະ ຈຳເລີຍ ເຫັນບໍ່? ຄືທີ່ຂ້ອຍເວົ້າເນາະ ມັນລົງມາຍັງບໍ່ຈຳເນາະ. ໂອ້ຍ ເສຍດາຍ 1 ວິສຸດທ້າຍ ບັດສຸດທ້າຍລົງແດງ. ເຫັນບໍ່ ມັນຍັງລົງມາຕໍ່ໄດ້ຢູ່ເນາະ ເສັ້ນມັນຍັງບໍ່ທັນໄດ້ຕັດກັນຂຶ້ນໄປທຸກຄົນເນາະ. ໂອ້ ໂອເຄ ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີ ຕາມຊື້ຄູນເງິນ ງັບ. ໂອເຄ ຈັດຊື້ຂຶ້ນໄປແລ້ວ ອໍເດີນີ້ ມາ ເຮົາຈະຊື້ໄປອີກໄມ້ໜຶ່ງເນາະ. ເຮົາຈະຊື້ໄປອີກໄມ້ໜຶ່ງ ຖ້າວ່າໄມ້ນີ້ຍັງບໍ່ຂຶ້ນລະເຮົາຈະລໍເນາະ ຖ້າວ່າໄມ້ນີ້ຂຶ້ນລະໂອເຄ ງາມໆເລີຍ. ໂອ້ຍ ງາມໆ ອໍເດີນີ້ ປາດໂທ້ ປາດ ຄືງາມແທ້. ງາມຈັ່ງຊີ້ນີ້ ວິນເລີຍທຸກຄົນເນາະ ວິນຕັ້ງແຕ່ 10 ວິເລີຍ. ໂອ້ໂຫ ໂອ້ໂຫ ທຸກຄົນ ມັນຄືຍາວແທ້ ອໍເດີນີ້. ເຮີ້ຍໆໆໆ ລົງມາໄດ້ນີ້ກໍປິດມີດຕິ້ງ. ເອົ້າ ປາດໂທ້ ໂອ້ ອັດໜ້າຈໍໄວ້ຢ່າງດີທຸກຄົນ ບັນທຶກວິດີໂອໄວ້ຊິລົງສະຕໍຣີ. ປາດໂທ້ ໂທ້ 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 ບໍ່ຢາກເຊື່ອວ່າເດີນີ້. ໂອ້ ຈິງ ໄປໆໆ ໂອ້ ມັນຢາກເກີນນີ້ບໍ? ໂອ້ໂຫ ເວົ້າບໍ່ທັນໄດ້ສຸດຄວາມຊ້ຳ. ອໍ ລົງມາໄດ້ເສີຍ. ໂອ້ ທຸກຄົນເນາະ ເຫຼືອເກີນ ບໍ່ເປັນຕາເທດເນາະ ກາບໂຊນນີ້ເນາະ. ປາດໂທ້ ປາດ ໂອ້ ທຸກຄົນເນາະ ງຶດເລີຍ ອໍເດີນີ້ ງຶດເລີຍ. ຊູມເບິ່ງສ່ຳໃດກໍບັກຍາວໆເນາະ ວິນແຕ່ 10 ວິເລີຍ ວິນຕັ້ງແຕ່ 10 ວິເລີຍ. ໂອ້ໂຫ ໂຄດໝັ້ນໃຈເລີຍ ປະສົບການ 50 ປີ ມັນລົງມາໄດ້ເສີຍ. ໂອ້ໂຫ ທຸກຄົນເນາະ ບໍ່ຢາກເຊື່ອສາຍຕາ. ໂອເຄ ໂອ້ ຄູນເງິນອີກໃໝ່. ໂອ້ໂຫ ໃສ່ວ່າຈະ ບອກເລີຍ ບໍ່ປິດເນາະ ເອົາອີກໄມ້ໜຶ່ງໃຫ້ວິນຊະ. ໂອ້ ເສຍດາຍ ຖ້າວ່າວິນນີ້ເຮົາໄດ້ຕາມເປົ້າເລີຍເນາະ ເຮົາອາດຈະໄດ້ 100 ຫຼຽນ ແລ້ວເຮົາຈະພັກເນາະ ແຕ່ວ່າສຸດທ້າຍມັນລົງມາໄດ້ເສີຍເນາະ. ປາດໂທ້ ມັນຢາກເກີນຕິບໍ? ມາ ອໍເດີນີ້ເດີ. ໂອເຄ ອໍເດີນີ້ຜ່ານກ່ອນ ໄມ້ຕໍ່ໄປເນາະ ໝັ້ນໃຈ ເຫັນບໍ່ ໄດ້ກຳໄລຍັງບໍ່ຮອດ 100 ຊ້ຳມື້ນີ້ເນາະ. ຖ້າວ່າວິນອີກໄມ້ໜຶ່ງ ເຮົາຈະໄດ້ກຳໄລຮອດ 100 ເຮົາກໍພັກເນາະ. ໂອເຄ ມາ ໂອ້ໂຫ ທຸກຄົນເນາະ ນີ້ແຫຼະເນາະ ເຈີຕະຫຼາດທີ່ມັນບໍ່ເປັນຕາເທຣດກໍຄືເວົ້າເນາະ ບໍ່ຈຳເປັນຕ້ອງຝືນເທຣດເດີທຸກຄົນເດີເນາະ ຢ່າ all in ເນາະ ບໍ່ມີຄຳວ່າ 100% ເນາະ. ຂະໜາດມັນຂຶ້ນໄປສູງໆ ມັນຍັງລົງມາໄດ້ເນາະ. ຂ້ອຍເອງກໍຖອນອອກໄປເນາະ ມີກຳໄລກໍຖອນອອກ ມື້ນີ້ກໍຖອນອອກໄປ 2000 ມາ ເອົາດີໆ ຈັດໄປ. ໂອເຄ ອໍເດີນີ້ເດີທຸກຄົນເດີ ປະສົບການ 50 ປີເລີຍ ອໍເດີນີ້. ເຮົາກະຄູນເງິນຕາມສະເຕັບເນາະ ເດີນເງິນຕາມແຜນເດີເນາະ. ຈິງເຮົາກະພາດສູງສຸດກະສອງໄມ້ຊື່. ມາ ອໍເດີນີ້ເດີ ເຮົາມາລຸ້ນມານຳກັນເນາະ. ໂອເຄ ປັບເງິນ ອໍເດີນີ້ທຸກຄົນເນາະ ຕາມຊື້ເດີ. ມາ ຕາມ ກຳລັງວ່າຊິບັນທຶກວິດີໂອ ຢາກຄ້າງໆເນາະ ປຶບໆ ມາພັກແປັບໜຶ່ງ. ໂອເຄ ງາມໆລູກ ອໍເດີນີ້ ຢ່າ ໂອ້ຍ ຢ່າເຮັດຈັ່ງຊັ້ນ ມັນກັບໂຕຂຶ້ນໄປແຫຼະທຸກຄົນເນາະ ມີໂອກາດກັບໂຕຂຶ້ນໄປລະ ຕາມເນັດບໍ່ລຸ່ມຈັ່ງໃດ ນິ່ງໄວ້ກ່ອນລູກ ຢ່າ ຂຽວ ຂຽວ ໂອ້ຍ ມັນບໍ່ແມ່ນລະຕິນີ້. ໂອ້ ທຸກຄົນເນາະ ພາດໄມ້ທີສາມ ໂອ້ໂຫ ສົງໄສແລ້ວທຸກຄົນເນາະ ສົງໄສ ທຳແມ່ງ ທຳແມ່ງແລ້ວນະ. ໂອ້ ມັນຢາກເກີນຫັ້ນນະ. ຕາມໄດ້ສ່ວນໄດ້ເດີທຸກຄົນເດີເນາະ ຖ້າວ່າແນະນຳນີ້ບໍ່ຟ້າວໃຫ້ທຸກຄົນຕາມເທື່ອເນາະ ອັນຕະລາຍໂພດເນາະ. ອໍເດີນີ້ຜ່ານກ່ອນ ລໍຖ້າແປັບໜຶ່ງ. ຈານ ອີ່ຫຍັງກໍເກີດຂຶ້ນໄດ້ຈານ. ໂອ້ ອີ່ຫຍັງກໍເກີດຂຶ້ນໄດ້ ບໍ່ຢາກເຊື່ອເລີຍເນາະ. ເອົ້າ ທຸກຄົນເນາະ ເຮົາກະຕາມແຜນເດີ ຖ້າວ່າເຮົາພາດເນາະ ຮອດຫ້າໄມ້ຕິດຕາມແຜນ ເຮົາກະພັກເນາະ. ນີ້ແຫຼະເນາະ ການເທຣດມັນກະມີໄດ້ມີເສຍເນາະ ເຮົາກະເຮັດສຸດຄວາມສາມາດຕາມແຜນຂອງເຮົາ. ມາ ຕອນນີ້ກະພາດໄປສາມໄມ້ເນາະ ແຕ່ວ່າຍັງເຫຼືອອີກສອງໄມ້ໃຫ້ແກ້ມື. ມາ ຕາມເທັກນິກ ໂອ້ໂຫ ໂອເຄ ຕາມເລີຍ. ມາລຸ້ນມານຳກັນທຸກຄົນເນາະ ມາລຸ້ນມານຳກັນ. ໂອເຄ ມາ ດຽວເຮົາມາເບິ່ງນຳກັນເນາະ ຕອນນີ້ກໍກຳລັງລຸ້ນຢູ່ ເບິ່ງວ່າຈະເປັນຈັ່ງໃດ. ໂອເຄ ໂອເຄ ອໍເດີນີ້ ໂອເຄທຸກຄົນເນາະ ຕາມເທັກນິກເດີ ອໍເດີນີ້ເດີ ຖ້າວ່າບໍ່ມີຫຍັງຜິດພາດເນາະ ດຽວຂ້ອຍຈັດຕາມຂາຍເລີຍ ຈັດຂາຍລົງມາ ໄປແລ້ວ ອໍເດີນີ້ ວ່າຈັ່ງໃດທຸກຄົນເນາະ ມັນຈະລົງມາແດງໃຫ້ເຮົາໄດ້ບໍ່? ມັນຈະພັກໂຕແດງງາມໆໃຫ້ເຮົາໄດ້ບໍ່? ຂະໜາດມັນຂຶ້ນໄປສູງ ມັນຍັງລົງມາໄດ້ ອໍເດີນີ້ເຮົາຕ້ອງເຊື່ອໝັ້ນວ່າມັນຈະລົງມາໄດ້. ເອົ້າ ຈັ່ງໃດລູກ ຈັ່ງໃດ? ໄມ້ທີສີ່ແລ້ວໄດ໋ທຸກຄົນເນາະ ເຊື່ອໝັ້ນຢ່າຟ້າວຕື່ນ ອໍເດີນີ້ ອໍເດີນີ້ມັນຍັງລົງມາໄດ້ ໄມ້ນີ້ມັນຕ້ອງລົງມາໄດ້ຄືກັນ. ເອີຍ ຢ່າໄປຕື່ນທຸກຄົນເນາະ ອໍເດີນີ້ ຈັ່ງໃດລູກ ເຫັນບໍ່ ລາຍມັນ ເຫັນບໍ່ ໂອ້ໂຫ ຢ່າຟ້າວຕື່ນທຸກຄົນເນາະ ໂອ້ໂຫ ມັນຢາກເກີນຫັ້ນນະ ເຫັນບໍ່? ເຊື່ອໝັ້ນ ເຊື່ອໝັ້ນໃນເທັກນິກ ປ້າ ທຸກຄົນ ມັນຈະເກີນນະ ມັນຈະເກີນນະ. ກຳໄລ 99 ຫຼຽນນະທຸກຄົນເດີ ຍັງອີກໜຶ່ງຫຼຽນ ຍັງບໍ່ຮອດ 100 ເນາະ ແຕ່ວ່າພັກບໍ່ໄຫວ ອັນຕະລາຍໂພດ ຫົວໃຈຊິວາຍ ຄິດວ່າຊີວິດລະ ປຶບເຂົ້າມາແລ້ວ ໂອ້ໂຫ ນີ້ແຫຼະທຸກຄົນນະ ກາບສູງ 8 ໂມງນີ້ກະຍັງສະວິງແດ່ເນາະ. 6 ໂມງນະອາຈານ 6 ໂມງ 5 ໂມງນີ້ຄັກ ແມ່ນໆ ຊັ້ນກໍຮອບເດິກເນາະ ຮອບ 9 ໂມງ 10 ໂມງນີ້ງາມກວ່ານີ້ນະ. ມື້ນີ້ກະໄດ້ກຳໄລມາແດ່ແລ້ວເນາະ ແຕ່ກະຖ້າເບິ່ງ ຖ້າວ່າກາບງາມເນາະ ກະຊິເທຣດຕື່ມເນາະ ເທຣດຕື່ມໃຫ້ມັນຮອດຈັກ 200 ຖ້າວ່າບໍ່ຮອດແລ້ວກະບໍ່ມີຫຍັງ ເກັບເອົາມື້ລະໜ້ອຍເນາະ. ໂອ້ໂຫ ພາດສາມໄມ້ທຸກຄົນ ພາດສາມໄມ້. ໂອເຄ ໂອເຄ ຖືວ່າມີກຳໄລ ນີ້ແຫຼະເນາະ ອັດຕາຊະນະໜ້ອຍດຽວເນາະ ເຫັນບໍ່? ອັດຕາຊະນະໜ້ອຍດຽວ. ຈານ ຮະ? ຄອຍນະ ກາບບິດຄອຍຫວາ? ແມ່ນໆ ຖ້າວ່າເປັນໄປໄດ້ກໍໄປເທຣດຫຼຽນໃຫຍ່ໆຊະເນາະ ບິດຄອຍ ອີເທີຣຽມນີ້ໜ້າຈະໂອເຄເນາະ. ໂອ້ ງາມແທ້ເນາະ ປ້າ ບິດຄອຍງາມແທ້ຫວາ. ໂອ້ ກຳລັງກັບໂຕ ຈັດ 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 ລອງຈັດຈັກດູຈັດ. ໂອເຄ ສຳລັບຮອບນີ້ພັກກ່ອນເນາະ ເຮົາກະໄດ້ກຳໄລມາລະ ເວລາກະໂອເຄ ລົງເລີຍມາໜ້ອຍໜຶ່ງ ບໍ່ເປັນຫຍັງ ເອົາໄວ້ເປັນມື້ໜ້າຊະ ເອົາໄວ້ເປັນມື້ອື່ນ ທຸກຄົນເນາະ ມື້ອື່ນເນາະ ມື້ອື່ນນີ້ ຕອນແລງ ຫຼືວ່າຕອນກາງເວັນເນາະ ປະມານຊ່ວງແລງເດີທຸກຄົນເດີເນາະ ຊ່ວງບ່າຍໆເນາະ ເທດກາງເວັນເດີ ມື້ອື່ນເດີ ກຽມເຂົ້າມາຮ່ວມມີດຕິງເດີ ດຽວຈະແຈ້ງລົງໄປ. ໂອເຄ ເອົາ ຂອບໃຈທຸກຄົນທີ່ເຂົ້າຮ່ວມທຸກຄົນເນາະ ຊ່ວງນີ້ກະເອົາເຈັບຄໍແດ່ ບາຍບາຍ ບາຍບາຍ ເຈີກັນໃໝ່ທຸກຄົນເນາະ ຮອບຕໍ່ໄປເດີ ຕັ້ງໃຈສຶກສາເນາະ ທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາມັນດີໆເນາະ.